ອນນີ້ ຜູ້ບ່າວເຕັມບ້ານເຕັມເມືອງ ກໍຄືປຽບທຽບວ່າ ເປັນຫຍັງຄືບໍ່ໄປຫາຜູ້ບ່າວລຸ້ນລາວຄາວດຽວກັນຊີ້ນະ. ໂດຍ. ແຕ່ວ່າຄຳຕອບກໍຄືນ້ອງເພິ່ນເວົ້ານະ ພີ່ນ້ອງເອີຍເນາະ. ກໍຄືໄປໃສກໍສະດວກສະບາຍເນາະ ບໍ່ໄດ້ອຶດອັດ ແລ້ວກະສອງມາ ແລ້ວກະມັນບໍ່ຮ້າຍບໍ່ຄຽດກັນພ້ອມເນາະ. ໂດຍ. ຖາມຄຳແນະນຳໜ່ອຍເດີ. ຮະ ຄວາມໝາຍວ່າທາງປະຕູນີ້ໃຊ້ສະເໜ່ບໍ່? ບໍ່ ລາວບໍ່ເຄີຍໃຊ້ອີ່ຫຍັງ. ທັງໆທີ່ເຮົາກໍຮູ້ວ່າລາວບໍ່ມີຫຍັງ ເຮົາກໍມັກ. ໂດຍ. ເພາະວ່າໃນໃຈເຮົານະ ອະນາຄົດເຮົາມັນມັກຄົນເຖົ້າຢູ່ແລ້ວ. ເຮົາກໍອ່ານບໍ່ໄດ້ເນາະ. ມື້ນີ້ກໍຍ່າງກາຍເຂົ້າມາທາງບ້ານຫ້ວຍຍືງເນາະ ບ້ານພໍ່ຕູ້ປືນແກັບເນາະ ມາພ້ອມກັບທີມງານທັງຫົກຄົນພີ່ນ້ອງເນາະ ມີບ່າວຍາວ ບ່າວບຸນບ້ານປ່າ ແລະກະລຸງໜວດ ລຸງຈັນ ແລະກະບ່າວບຸນສາລະວັນພີ່ນ້ອງເນາະ ແລະກະທາງບ່າວເຜິ້ງເຄີຍຫຼ້າເນາະ. ມື້ນີ້ກະທາງບ່າວບຸນບ້ານປ່າເພິ່ນຊິພາບຸກຕະລຸຍລຸເລາະທົ່ງພີ່ນ້ອງເນາະ ພາປ່າໄມ້ຢູຄາປ່າວິກນີ້ແຫຼະ ໄປຫາພໍ່ຕູ້ປືນແກັບເນາະ. ມຶງເພິ່ນຕັນນີ້ບໍ່ຈັກອັນ ບໍ່ຮູ້ ເບິ່ງກັນເນາະ ເນາະ. ເອົາ ສະບາຍດີພີ່ນ້ອງ. ໂດຍ ສະບາຍດີເນາະ. ເຮົາທາງເຈັບເລີຍເນາະ. ໂດຍ ຕັ້ງແຕ່ມາພຸ້ນພີ່ນ້ອງເນາະ. ມື້ນີ້ທາງບ່າວບຸນສາລະວັນ ເອີຍ ທາງບ່າວບຸນບ້ານປ່າເພິ່ນພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆ ເພິ່ນກໍມີທາງ FC ຄອມເມັນມາທາງບ່າວບຸນບ້ານປ່າຫຼາຍຢ່າງເນາະ. ທາງບ່າວບຸນບ້ານປ່າກໍຊິໄປຢ້ຽມໄປຢາມເພິ່ນ ແລ້ວກໍໄປສອບໄປຖາມເພິ່ນເລື່ອງຫຍັງນັ້ນ ໄປລຸ້ນກັນອີກເທື່ອໜຶ່ງພີ່ນ້ອງເນາະ. ໂດຍ ກ່ອນອື່ນຊິ ກ່ອນຊິເຂົ້າໄປກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ອາກາດຮ້ອນໆ ຮ້ອນໆ ມື້ນີ້ເນາະ ສຽງຈັກກະຈັນເລໄລກະຮ້ອງສະໜັ່ນຫວັ່ນໄຫວຢູ່ພີ່ນ້ອງເນາະ. ໂອ້ ມີຢູ່ປະມານ 30 ກວ່າອົງສາພີ່ນ້ອງເນາະ. 40 ຂຶ້ນຈ້ະ. ບໍ່ຮອດໄດ໋ຕູ້ ບໍ່ຮອດໄດ໋ 40 ນີ້. ຄັນ 40 ນີ້ຫົວລະເບີດເລີຍພີ່ນ້ອງເນາະ. ປາໂທ້ເນາະ ຢູ່ເຮືອນຢູ່ຊານຢູ່ບໍ່ເດ້ພີ່ນ້ອງເນາະ. ຊົນຮົ່ມຊົນເງົາຈັກເລັກຈັກນ້ອຍກ່ອນພີ່ນ້ອງເນາະ. ຕອນນີ້ກໍຮູ້ສຶກວ່ານ້ຳລາຍເຫີຍຍືດຍືດໜຽວຄໍເຂົ້າແລ້ວພີ່ນ້ອງ. ນ້ຳບໍ່ໄດ້ເອົາມາເນາະ. ໂດຍ ນ້ຳກໍຢູ່ລົດພຸ້ນ ຢູ່ທາງອັນບ້ານ ເພິ່ນຊື່ແນວໃດກໍອັນບໍ່ຕຸ ອັນນັ້ນນະ ສາວຄຳ. ໂດຍ ສາວຄຳພີ່ນ້ອງເນາະ. ທາງບ່າວເຜິ້ງກໍໄດ້ຖ່າຍທຳໄປແລ້ວລອບໜຶ່ງພີ່ນ້ອງເນາະ. ແຕ່ວ່າທາງພໍ່ຕູ້ປືນແກັບນີ້ ທີ່ວ່າເມຍເພິ່ນອາຍຸ 16 ປີນັ້ນ ທາງບ່າວເຜິ້ງເຄີຍຫຼ້າກໍຍັງບໍ່ທັນໄດ້ຖ່າຍທຳໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະພີ່ນ້ອງ. ລອບນີ້ກໍຊິເກາະແຂ້ງເກາະຂາທາງບ່າວບຸນບ້ານປ່າເພິ່ນເຂົ້າໄປອີກພີ່ນ້ອງເນາະ. ໄປຕິດຕາມຮັບຊົມພາບບັນຍາກາດໄປນຳກັນອີກພີ່ນ້ອງເນາະ. ພຸ້ນແຫຼະ ບ້ານເພິ່ນກະເນາະ ແດດໆ ແດດໆ ແຕ່ວ່າບ່ອນຫັ້ນນີ້ ບ່ອນທີ່ເພິ່ນປຸກເຮືອນຢູ່ນີ້ ຊິມີສັນຍານພີ່ນ້ອງເນາະ, ແຕ່ທາງລຸ່ມນີ້ບໍ່ຄ່ອຍມີສັນຍານເນາະ. ໄປຕິດຕາມຮັບຊົມພາບບັນຍາກາດໄປນຳກັນອີກພີ່ນ້ອງເນາະ, ຈັກເລັກຈັກນ້ອຍ. ມື້ນີ້ທາງບ່າວບຸນບ້ານປ່າພາລຸຍພີ່ນ້ອງເນາະ ມື້ນີ້. ໄປ ສະບາຍດີພີ່ນ້ອງ. ໂດຍ ໂດຍ ໂດຍເນາະ. ຢູ່ບໍ່ໄດ້ເນາະ. ໄປລຸ້ນໄປນຳກັນພີ່ນ້ອງເນາະ ວ່າພໍ່ຕູ້ປືນແກັບເພິ່ນໄປຕຳມຶງບໍ່ ຫຼືວ່າແກັບເພິ່ນກະຊິຢູ່ເຮືອນຢູ່ຊານຫຼືບໍ່ພີ່ນ້ອງເນາະ. ເວົ້ານົວຫົວມ່ວນພີ່ນ້ອງເນາະ. ແມ່ນ ຮ້ອນເດ້ ກິນນ້ຳກິນໃນກ່ອນເດີເນາະ. ຈຸໄຟຈະກັນອັນນີ້. ໂອ້ ພີ່ນ້ອງເອີຍ ຫາຍັງກະບອກ. ກິນນ້ຳບໍ່? ນີ້ ເອົານ້ຳໂອອິຊິນີ້ ເອົາ ເຢັນໆ ພີ້. ໂອ້ຍເນາະ. ເສຍປາ. ເອົາ ກິນນ້ຳກ່ອນ ດຽວລົງມາ. ໂອ້ ມານັ່ງທາງນີ້ນ້ອງຫຼ້າມາ. ໂອ້ ເອົາມານັ່ງ ນັ່ງ ນັ່ງ. ຮ້ອນພີ່ນ້ອງເອີຍ ຮ້ອນ ຮ້ອນ ຮ້ອນເນາະ. ຫາຍໃຈກະຊິບໍ່ອອກແລ້ວ. ແດດຊ້ຳ. ເບິ່ງພີ່ນ້ອງເອີຍ ຄືຊິບໍ່ມືດປານໃດຕິເນາະ. ໄດ້ຢູ່ບໍ່? ໂດຍ ໄດ້ຢູ່. ໄດ້ກະຈູດໄຟຈະກັນ. ຮ້ອນຊ້ຳເນາະ. ໂອ້ຍ ສາວວ່າເປັນຈັ່ງໃດເນາະ. ໂອ້ຍ ເອົາ ເອົາ ໄມລະກ່ອນ ພໍໄດ້ຍິນສຽງແລ້ວນະພີ່ນ້ອງເອີຍ. ນີ້ນະ ເອົາ ສະບາຍດີເດີນະ ສະບາຍດີ. ເພິ່ນ ຍັງນີ້ ໄມ້ເຈົ້າບໍ່ນີ້ນະ? ໂດຍ. ປ້າ ໝາກລະເບີດເພິ່ນ ໝາກລະເບີດເຈົ້າ. ກິນໝາກລະເບີດໃຫ້ເພິ່ນແດ່. ໂດຍ. ຮ້ອນແຮງ ຮ້ອນແຮງ. ໂອ້ ເອົາ ເອົາ ໜ້າດຳໜ້າແດງແລ້ວເນາະ. ມີແຕ່ນີ້ແຫຼະນີ້ ໂອອິຊິ ພໍດີແຫຼະ ແກ້ເຢັນໆເດີ. ກັບຮຽບຮ້ອຍໄວ້ມາໃຫ້ປະຕູລົດ. ລາວບໍ່ຢູ່ບໍ່? ລາວໄປຫາກິນແລ້ວ. ໄປຫາກິນນະ. ໂດຍ. ໄປຫາຍິງງູສິງຈ້ະ. ໂດຍ. ມີບໍ່ງູສິງຍາມນີ້ກະ? ມີໄດ໋ ມັນໜີຮ້ອນຕາຍເນາະ. ມີ ເຂົາໄດ້ຕະຫຼອດ. ເຈົ້າກໍກິນບໍ່ງູເຈົ້າກະ? ບໍ່. ບໍ່ໄດ້ກິນບໍ່? ໂດຍ. ເອົາຕັ່ງມານັ່ງ ເອົາຕັ່ງມາແດ່ ມາ ເຈົ້ານັ່ງອູ່ນີ້ ນັ່ງອູ່ນີ້ ນັ່ງຕັ່ງກ່ອນ ອູ່ປະຕູ ນ້ອງເພິ່ນໄປຈູດ ໄລ່ຈູດໄຟເມື່ອກີ້ພີ່ນ້ອງເອີຍ ທະຫານເນາະ ທັງຮ້ອນທັງແດດ. ຊິເລີ່ມປູກມື້ໃດຊະນີ້ນະ? ບໍ່ຮູ້. ແຕ່ວ່າຈູດໃຫ້ມັນນັ້ນເບິດກ່ອນ. ແມ່ນ. ອັນຫຼຸດນັ້ນຂອງເຈົ້າບໍ່ນັ້ນນະ? ບໍ່ແມ່ນ. ບໍ່ແມ່ນບໍ່? ໂດຍ. ໂອ້ ເພິ່ນຊິປູກເຂົ້າແລ້ວເນາະ ດຳນາແລ້ວເນາະ. ແມ່ນບໍ່? ແມ່ນ ເຂົາຫາກະເຮັດມື້ວານນີ້ ເຂົາດຸດ. ດຸດອັນຂາວໆ ອັນນັ້ນນະເນາະ. ຄິດວ່າ ເພິ່ນຊິເຮັດເຂົ້າພີ່ນ້ອງ ແມ່ເຈົ້າບໍ່ແມ່ນ. ຂອງເຈົ້າມີແຕ່ອັນນີ້ເນາະ. ໂດຍ ນີ້ ນີ້ ນີ້ເຊື່ອ ເບິດເທົ່ານີ້ນະ ອັນເຮັດປີນີ້ເນາະ. ແມ່ນ. ໄດ້ສ່ຳໃດກໍເອົາສ່ຳນັ້ນນະ ຊິປູກເຂົ້າກັບປູກໝາກບິກພ້ອມກັນເລີຍ. ເຮົາໄປແຕ່ເຊົ້າພຸ້ນຕິ ປະຕູນະ? ຫາກະໄປ ຫາກະໄປນີ້ ປະມານ 10 ໂມງ. ລາວໄປຜູ້ດຽວແລ້ວນີ້ບໍ່? ແມ່ນ. ໄປປະມານ 10 ໂມງນີ້ ໄປຫາຢູ່ຫາກິນແລ້ວກະເນາະ ຄ່ຳພຸ້ນໄດ້ມາເນາະ. ແມ່ນ ປະມານ 5 ໂມງພຸ້ນແຫຼະ ລາວມາ. ລາວຫໍ່ເຂົ້າໄປນຳບໍ່ ຄືລາວໄປແບບນີ້? ບໍ່ ລາວບໍ່ເຄີຍຫໍ່ເຂົ້າໄປ. ມີແຕ່ຮອດເວລາຢາກແມ່ນມາ. ແຕ່ວ່າເມື່ອຍເດ້ ໄປຫາກິນແບບບໍ່ໄດ້ຫໍ່ເຂົ້າຫໍ່ນ້ຳໄປນີ້ເນາະ. ແຕ່ວ່ານ້ຳນີ້ເອົາໄປຢູ່ ແຕ່ວ່າເຂົ້ານັ້ນເນາະ ເວລາເຮົາຢາກເຂົ້າແຮງນີ້ ປາດໂທ້ ສັ່ນບຶ້ມໆ ເລີຍເນາະ. ບໍ່ໄຫວຂ້ອຍນີ້ ຫິວເຂົ້ານີ້. ເປັນໃດສົງການ ໄດ້ໄປຫຼິ້ນໃສຢູ່ບໍ່? ໄປຫຼິ້ນຢູ່ຂົວທ່າໂຂງນີ້. ຂົວທ່າໂຂງ. ແມ່ນ. ອັນເພິ່ນເຮັດໃໝ່ນີ້ບໍ່? ແມ່ນບໍ່? ແມ່ນ. ແມ່ນບໍ່? ຂົວອັນເຮົາໄຕ່ມານີ້ບໍ່? ກະ ຂົວທີ່ຂ້າມມາໃນນີ້ບໍ່? ຂົວຂ້າມໄປບ້ານຫຍັງ ບ້ານຫ້ວຍແຈ້ງບໍ່? ຫ້ວຍແຈ້ງພຸ້ນ ເທິງພຸ້ນເລີຍຊະ ຂຶ້ນໄປອີກ. ຂົວບ້ານຕາໂຂງອັນນີ້. ໂອ້ ຂົວເຊໂປນນີ້ບໍ່? ແມ່ນ. ອໍ ນ້ຳເຊເນາະ. ແມ່ນ. ເພິ່ນໄປຫຼິ້ນນ້ຳເຮັດຂຸ້ນເນາະ. ຝົນຕົກເນາະ ມັນເລີຍນ້ຳຂຸ້ນເນາະ ຕອນນັ້ນນ້ຳມັນໃສເນາະ ຕົກໃສ່ມັນປ່ຽນເລີຍເດ້. ໄປຫຼິ້ນຈັກມື້ ເຕັມລະບົບເລີຍ. ແມ່ນ. ປະຕູບໍ່ໄດ້ໄປແມ່ນບໍ່? ບໍ່. ສະບາຍເລີຍປະຕູນີ້ເນາະ. ຫາຢູ່ຫາກິນຕາມພາສາເພິ່ນນີ້ແຫຼະເນາະ. ລາວນີ້ບໍ່ໄດ້ສົນຫຍັງນະ ມີແຕ່ໄປຫາຢູ່ຫາກິນເດ້ລາວເນາະ ບໍ່ໄດ້ສົນຫຼິ້ນນ້ຳຫຼິ້ນໃນນະ ເບິດຍຸກແລ້ວເດ້ເນາະ. ມີແຕ່ເຂົ້າປ່າ ຖືປືນແກັບເຂົ້າປ່າເທົ່ານັ້ນ ຖືປືນແກັບຢ່າງດຽວລາວເນາະ. ຂອງແທ້ອີ່ຫຼີເນາະ. ແກ່ນກໍບໍ່ໄດ້ສາຍາຕູ້ປືນແກັບແລ້ວ. ແຕ່ຍັງບໍ່ທັນເຫັນປືນແກັບເພິ່ນຢູ່ເດ້. ໂຕ ຍາວພີ້ ປືນແກັບລາວນະ. ເພິ່ນເອົາໃຫ້ເບິ່ງຢູ່ບໍ່? ວ້າຍ ພາຍໄປຫາຂ້ອຍແລ່ນຈົນຊິແລ່ນປົບມື້ແລກມື້ທຳອິດນະເນາະ. ໂອ້ໂຫ ຄັກອີ່ຫຼີນີ້ເນາະ. ເອີ ຊັ້ນກໍບໍ່ຕັ້ງສາຍາຕູ້ປືນແກັບແລ້ວ. ທະຫານເກົ່າຕູ້ປືນແກັບ. ເບິ່ງກວ່າເສື້ອທະຫານລາວກະ ເຫັນແນວໃດມື້ນັ້ນຂຶ້ນໄປເບິ່ງໄດ້ກັບລຸງເດ້. ປາດໂທ້ ເຈົ້າຂຶ້ນ ລາວວ່ານີ້ມັນບໍ່ມີບ່ອນຕິດແລ້ວວ່າ ຂ້ອຍບໍ່ຢາກຕິດແລ້ວວ່າ. ອັນດາວບໍ່? ໂດຍ ລາວວ່າບໍ່ຢາກຕິດແລ້ວວ່າດາວນີ້ ຄັນຕິດບໍ່ມີບ່ອນຕິດແລ້ວລາວວ່າ. ມັນຊັກຍາກຄວາມໃດເນາະ. ແມ່ນຂອງເພິ່ນນັ້ນແຫຼະເນາະ. ຄືຊິໜັກຊ້ຳເລີຍເຈົ້າ ຊວດຊວດເລີຍຍ່າງກໍໄດ້. ໂດຍ ໂດຍ. ແລະສົງການກະໄປຫຼິ້ນເນາະ ປົກກະຕິຫັ້ນແຫຼະພີ່ນ້ອງ ໄປກະ ແຕ່ວ່າປະຕູລາວບໍ່ໄດ້ໄປພີ່ນ້ອງ ມີແຕ່ຢູ່ນີ້ແຫຼະ ຫາທາງປ່າທາງດົງແຖວນີ້ ແລ້ວກະຫາຢູ່ຫາກິນເນາະລາວເນາະ. ມີໝູ່ຫຼາຍບໍ່ໄປ? ຫຼາຍ ປະມານ 10 ຄົນ. 10 ຄົນ. ແມ່ນ. ຫຼັງຈາກແລ້ວກໍມາຈູດໄຮ່ນາແດນາດຳຄືເກົ່າບາດນີ້. ເອີ ໜ້າລາວຈົນແດງພີ່ນ້ອງເນາະ. ແດງແນ່ເນາະ ໄປຈູດອັນນ່າ ໃສ່ກັບໄຟເວົ້າ ສຸມໄຟເຂົ້າ. ຍັງຊິຈູດອີກຢູ່ບໍ່ນີ້ນະ? ຍັງຊິຈູດອີກ ຈູດທາງນັ້ນ. ຈູດອີກຮອບນີ້ມັນເບິດບໍ່? ບໍ່ຮູ້ຄືກັນ ບໍ່ໄຫວແດດ. ອໍ ອັນວ່າອັນກອງໄວ້ນັ້ນບໍ່ໄດ້ເຮັດຟືນບໍ່ຊະ ອັນນັ້ນນະ ຍັງຊິຈູດຢູ່ບໍ່ນັ້ນ? ຍັງຊິຈູດ. ບໍ່ເກັບໄວ້ເຮັດຟືນບໍ່? ບໍ່. ອໍ ເກັບເອົາໄວ້ແຕ່ໂຕຍາວ ໂຕສັ້ນແລ້ວຈູດມັນ. ບໍ່ ຢ້ານວ່າໂຕອັນມັນນັ້ນນະ ເຮົາເກັບເຮັດຟືນມັນດັງ ຊ່ວງຊິຕິດຄັກຫັ້ນນະເນາະ. ດຳໆຊະເນາະ. ມັນດຳໆນັ້ນນະ ຊ່ວງຊິໄໝ້ຄັກຢູ່ໄຟ ໂອ້ ໄໝ້ໜ້ອຍ. ແຖວອັນກອງໄວ້ນັ້ນແມ່ນຈູດບໍ່ໄດ້ ເອົາໄວ້ແຕ່ອັນຍາວໆ ກາດໄວ້ອັນໄມ້ບົກນີ້ລະຫວາ. ອັນນັ້ນເຮັດຟືນນະ. ອັນນັ້ນຈັກໜ້ອຍ ເລີ່ມດຳເນີນການປູກ ແຕ່ວ່າເຈົ້າພໍ່ແມ່ພາເຮັດເນາະ. ແມ່ນ. ອັນນີ້ກໍລາວແຫຼະໃຫ້ຈູດ. ບໍ່ ຈູດ ລາວໃຫ້ຈູດ ລາວບໍ່ໃຫ້ຈູດກໍບໍ່ຈູດ. ຕ້ອງລໍຄຳສັ່ງພໍ່ກັບແມ່ນະເນາະ. ແມ່ນ. ໃຫ້ຈູດຖ້າມື້ນີ້ເນາະ ກໍມັນແດດແດ່ເດ້ມື້ນີ້ ແດດແຮງ ແຕ່ວ່າຄວັນໄຟລາວຫວາດໄຄແດ່ ຖືວ່າເຢັນແດ່. ຕອນອັນຄວັນເຂົ້ານະ ຫາຍໃຈກໍບໍ່ອອກ ພີ່ນ້ອງເນາະ. ຄຳວ່າໜູນັ້ນຕາຍແລ້ວກິນ ຄຳຢູ່ໃນໂກນນະ ຕົກປຸເລີຍ. ພໍ່ຕູ້ລາວກໍບໍ່ໄດ້ຢູ່ບໍ່ໄດ້ເຊົາ. ໂອ້ ຄືເຫັນລາວຍ້ອມຜົມໃໝ່ແລ້ວບໍ່ນະ? ແມ່ນ ລາວຫາກັນຍ້ອມ ຍ້ອມຕອນສົງການນີ້ແຫຼະ. ໂອ້ ໝູ່ຍ້ອມແດງ ລາວຍ້ອມດຳ. ຄັກອີ່ຫຼີເພິ່ນນີ້ເນາະ. ໂອ້ ປົກກະຕິນີ້ສົງການເພິ່ນຍ້ອມສີເນາະ. ໂດຍ. ແຕ່ລາວກໍຍ້ອມສີຢູ່ ສີດຳ ເພາະວ່າຜົມລາວຂາວເລີຍເດ້. ໂດຍ. ລາວກໍເລີຍຍ້ອມສີດຳເນາະ ເຫັນໃນຄລິບເນາະ ພີ່ນ້ອງເອີຍ ເຫັນ ເອົ້າ ລາວຍ້ອມມັນໜຸ່ມຂຶ້ນອີກເລີຍເນາະ. ແມ່ນ. ຫຼໍ່ຂຶ້ນອີກໄດ໋ລາວນະ. ຮ້ອງເພງກໍສຽງມ່ວນຈັງ ຮ້ອງເພງນະ ປາດໂທ້ ມະຫາສະເໜ່ຂະໜາດໃດແລ້ວ ບໍ່ໝວຍສາວສ່ຳນ້ອຍຕິດລາວອະ. ນີ້ແຫຼະຄືຂ້ອຍເວົ້າແຫຼະເນາະ ແລ້ວມີ FC ມາແນະນຳເຈົ້າແນວໜຶ່ງນະ ໃຫ້ຂ້ອຍມາບອກເຈົ້ານະ ເຈົ້າຊິຄຽດບໍ່? ບໍ່. ບໍ່ຄຽດບໍ່? ໂດຍ. ອໍ ໃຫ້ອ່ານເອງເນາະ ເປັນຫຍັງບໍ່ເນາະ? ຖ່າຍຮູບໄວ້ຢູ່ໄດ໋ ໃຫ້ລາວອ່ານເອງເລີຍພີ່ນ້ອງເອີຍເນາະ. ລອງໃຫ້ລາວອ່ານໃຫ້ຟັງເບິ່ງຢູ່. ໃຫ້ລາວອ່ານໃຫ້ຟັງຫັ້ນນະ. ໂດຍ. ແບບແນະນຳແປກໆນະ ຜູ້ນີ້ກໍໄດ້ ແຕ່ວ່າອັນນີ້ຂ້ອຍກໍບໍ່ເຄີຍ ບໍ່ເຫັນໜ້າເພິ່ນຈັກເທື່ອເດ້. ແລ້ວກະເພິ່ນ ເພິ່ນໂທມາບໍ່ຕຸ? ບໍ່. ເພິ່ນແຊັດເອົາບໍ່? ແຊັດເອົາ. ແຊັດມາ. ໂດຍ. ຂຽນມາເລີຍ ມາໃຫ້ຂ້ອຍບອກນ້ອງເພິ່ນເດ້. ເອົາ ໃຫ້ນ້ອງເພິ່ນອ່ານສູ່ຟັງເບິ່ງຢູ່. ຂ້ອຍກໍບໍ່ກ້າອ່ານເດ້ ຂ້ອຍກໍໄດ້. ເຂົາວ່າແນວໃດ? ຮະ? ເຂົາວ່າແນວໃດ? ດຽວເດີ ຂ້ອຍເບິ່ງກ່ອນ ມັນມີຖ່າຍໄວ້ຫຼາຍຢູ່. ເອົາອັນເລີ່ມໂລດ ເລີ່ມຕົວໃດກ່ອນ ເບິ່ງ ນີ້ໆໆ ຕົວນີ້ເນາະ ນີ້ ເຈົ້າອ່ານອອກຢູ່ເນາະ? ອ່ານໄດ້ຢູ່ບໍ່? ກໍແຫຼະ ບໍ່ຮູ້ຄືກັນ. ອ່ານໜັງສືອອກບໍ່? ພາສາລາວຫັ້ນນະ? ພາສາລາວ. ອ່ານໄດ້ຢູ່ເນາະ? ອ່ານເປັນຢູ່. ເອົາຫົວຂໍ້ມັນໂລດເນາະ. ນີ້ ຕົວນີ້ແຫຼະ. ໂອ້ ມັນຢາກ ໃສ່ຕົວທຳອິດບໍ່? ຕົວໃດກໍ ສະແດງວ່າມັນບໍ່ເຫັນໂຕ. ໂອ້ ຢູ່ໃນເຄື່ອງນັ້ນ. ມັນບໍ່ເຫັນເບິດ. ເຫັນຢູ່ບໍ່ຕຸ? ຢູ່ໃນເຄື່ອງນັ້ນ ເຄື່ອງທີ່ຖ່າຍນີ້ເນາະ ເນາະ ເພາະຢູ່ໃນ WhatsApp ເດ້. ມັນເຫັນບໍ່ເບິດ. ນີ້ເດ້ ນີ້ ເອົາ ນີ້ ເອົາຕົວນີ້ກໍໄດ້ກັນ. ເລີ່ມ ເພິ່ນຂຽນມາເດ້. ນີ້ແຫຼະ ມັນຄືບໍ່ແຈ້ງ. ບໍ່ແຈ້ງນະ ບ່າວຖ່າຍເອົາໃນເຄື່ອງນັ້ນເດ້ ຖ່າຍ ເພາະວ່າບໍ່ໄດ້ນະ. ກຳລັງຕົວ. ຫຍັງເດ້ບາດນີ້ເນາະ. ນີ້ເດ້ ຈະເລີ່ມອ່ານແຕ່ເທິງຢູ່ເດ້. ຫຍັງ ໃຫ້ ໄປບອກລາວ ໄປບອກລາວ ຜົວ ປະຜົວເຖົ້າຊາ ເນາະ ຊ່າງເປັນແທ້ນີ້ເນາະ. ຫຼາຍຢູ່ເນາະ ແຕ່ວ່ານີ້ເອົາແຄ່ໂຕຫົວຂໍ້ທີ່ວ່າອັນ ແບບວ່າ ອັນນີ້ນີ້ນະ ແບບວ່າເຈາະຈົງ ປະເດັນເລີຍນະ ເນາະ. ໃຫ້ນ້ອງເພິ່ນອ່ານເບິ່ງຫັ້ນນະ ວ່ານ້ອງເພິ່ນ ນ້ອງເພິ່ນຊິຄຽດໃຫ້ເຮົາບໍ່ຈັກນີ້. ບໍ່ ແບບວ່າເພິ່ນຊິຄິດແນວໃດຫັ້ນນະ ກັບຜູ້ທີ່ວ່າເພິ່ນແນະນຳນີ້ນະ. ໂດຍ. ເພິ່ນວ່າແນວໃດ? ຮະ? ຈັກລາວຄິດແນວໃດເນາະ ຊິໃຫ້ຂ້ອຍປະເນາະ. ຂ້ອຍກໍບໍ່ຮູ້ຄືກັນ. ແລ້ວເຈົ້າຊິຄິດແນວໃດບາດນີ້? ເຈົ້າຄິດແນວໃດອະ? ຂ້ອຍກໍບໍ່ຄິດຊິປະ. ເຮົາຢູ່ເຮົາກໍມີຄວາມສຸກເນາະ. ແມ່ນ. ເອົາແບບຈະແຈ້ງເລີຍນ້ອງຫຼ້າ ເອົາ ເວົ້າໂລດເດ້ ຕາມສະບາຍໂລດເດີ. ເຮົາລາວຫັ້ນນະ ເຮົາຊິໄປໃສກໍໄດ້. ໂດຍ. ແບບເຮົາຄືຄົນຢູ່ບ້ານຂ້ອຍນີ້ ເອົາຄົນໄວລຸ້ນຫັ້ນນະ. ໂດຍ. ຊິໄປໃສກໍບໍ່ໄດ້ ຊິຕາຍແຕ່ເຮັດວຽກ. ອັນນີ້ເຮົາບາງມື້ເຮົາເຮັດ ບາງມື້ເຮົາຢາກເຮັດເຮົາກໍເຮັດ ບາງມື້ເຮົາບໍ່ຢາກເຮັດເຮົາກໍບໍ່ເຮັດ ກໍບໍ່ໄດ້ເປັນຫຍັງ. ແລ້ວລາວກໍບໍ່ໄດ້ຮ້າຍບໍ່ໄດ້ຄຽດ? ບໍ່. ເຮົາໄປຫຼິ້ນໃສລາວກໍບໍ່ໄດ້ຮ້າຍບໍ່ໄດ້ຄຽດເນາະ. ບໍ່ ລາວແຮງ ລາວເວລາຍາມ ຄືແບບບຸນສົງການນີ້ ລາວກໍແຮງຢາກໃຫ້ຂ້ອຍໄປ. ບາງມື້ຂ້ອຍກໍໄປ ບາງມື້ຂ້ອຍບໍ່ໄດ້ໄປ. ໂດຍ. ອີຫຍັງເຂົາກໍເວົ້າແນວນັ້ນເນາະ. ເຂົາຄິດໃນໃຈ ເຂົາຄິດແນວໃດວ່າຊິໃຫ້ຂ້ອຍປະ ຂ້ອຍກໍບໍ່ຮູ້ຄືກັນ. ໂອ້ ນີ້ແຫຼະເນາະ. ເນາະ ຄືຊິໄດ້ຄຳຕອບກັນຢູ່ແລ້ວເນາະ ບັດນີ້ເນາະ. ຄືອັນນີ້ກໍບ່າວບຸນກໍບໍ່ໄດ້ຮູ້ຈັກກັບເພິ່ນໃດ ຄືເພິ່ນທັກເຂົ້າມາທາງ WhatsApp ເນາະ ແລ້ວກໍຍັງບໍ່ໄດ້ເປັນເພື່ອນກັນຊ້ຳ. ໂດຍ. ຮູບເພິ່ນນີ້ບ່າວບຸນກໍຍັງບໍ່ໄດ້ມີຊ້ຳ ບໍ່ໄດ້ມີໜ້າ ໃນໜ້າໂປຣໄຟ ຄືເພິ່ນແຊັດເຂົ້າມາແຫຼະ ຄືເພິ່ນຂຽນໄວ້ນີ້ແຫຼະ ຫຼາຍຢ່າງຢູ່ເນາະ. ແມ່ນ. ໃຫ້ປະສາແດ່ ແລ້ວກະໃຫ້ໂຕນີ້ ງຶດແຮງ ຜູ້ບ່າວເຕັມບ້ານເຕັມເມືອງ ເພິ່ນວ່າ ນີ້ເດ້ເນາະ. ໂຕນີ້ ຜູ້ບ່າວເຕັມບ້ານເຕັມເມືອງ ກໍຄືປຽບທຽບວ່າ ເປັນຫຍັງຄືບໍ່ໄປຫາຜູ້ບ່າວລຸ້ນລາວຄາວດຽວກັນຊີ້ນະ. ໂດຍ. ແຕ່ວ່າຄຳຕອບກໍຄືນ້ອງເພິ່ນເວົ້ານະ ພີ່ນ້ອງເອີຍເນາະ. ກໍຄືໄປໃສກໍສະດວກສະບາຍເນາະ. ໂດຍ. ແລ້ວກໍບໍ່ໄດ້ອຶດອັດ ແລ້ວກໍສອງມາ ແລ້ວກໍມັນບໍ່ຮ້າຍບໍ່ຄຽດກັນພ້ອມເນາະ. ໂດຍ. ບໍ່ຮ້າຍບໍ່ຄຽດກັນ ຄືອັນມີແຕ່ເຮົາຄຽດເພິ່ນ ເພິ່ນເປັນຜູ້ໃຫຍ່ ເພິ່ນເຂົ້າໃຈເນາະ. ໂດຍ. ນັ້ນແຫຼະ ນັ້ນແຫຼະເນາະ ທາງບ່າວບຸນກໍໄດ້ມາເອົາຄຳຕອບຈາກນ້ອງເພິ່ນແດ່ເດີເນາະ ໄດ້ ໂດຍ. ມາຖາມຕາມຄຳແນະນຳແດ່ເດີ. ຮະ ຄວາມໝາຍວ່າທາງພໍ່ຕູ້ນີ້ໃຊ້ສະເໜ່ບໍ່? ບໍ່ ລາວບໍ່ເຄີຍໃຊ້ອີ່ຫຍັງ. ທັງໆທີ່ເຮົາກໍຮູ້ວ່າລາວບໍ່ມີຫຍັງ ເຮົາກໍມັກ. ໂດຍ. ເພາະວ່າໃນໃຈເຮົານະ ອະນາຄົດເຮົາມັນມັກຄົນເຖົ້າຢູ່ແລ້ວ. ເຮົາກໍອ່ານບໍ່ໄດ້ເນາະ. ໂດຍ. ແບບ ຄືວ່າແຫຼະ ເຮົາຕັ້ງແຕ່ເຮົາຂຶ້ນເຮັດຜູ້ສາວຫັ້ນນະ ມັນກໍຫຼາຍຄົນຢູ່ຜູ້ບ່າວມັກ ບໍ່ແມ່ນແຕ່ລາວຄົນນີ້ ບໍ່ແມ່ນແຕ່ລາວຄົນດຽວ ແຕ່ເຮົາບໍ່ມັກ. ເຮົາກໍຄິດໃນໃຈເຮົາຊິບໍ່ມັກຄົນໄວລຸ້ນ ເຮົາຢາກມັກແຕ່ຄົນເຖົ້ານະ. ໂດຍ. ແບບຍ້ອນຫຍັງ ແບບເຮົາເອົາຄົນເຖົ້ານະ ເຮົາຈະໄປໃສມັນກໍໄດ້ ແບບມັນສະບາຍໃຈເຮົາຫັ້ນນະ ສະບາຍໃຈກວ່າກັບ ແມ່ນ ຜູ້ບ່າວເນາະ. ແມ່ນ. ໂດຍ. ຖ້າຢູ່ກັບຜູ້ບ່າວນີ້ຍິ່ງກະຕິກແນ່ເນາະ ແບບວ່າມັນ ແບບວ່າເວົ້າງ່າຍ ອາຍຸລຸ້ນລາວຄາວດຽວກັນຊະເນາະ. ແມ່ນ. ແລ້ວມັນຫຶງຫວງກັນ. ໂດຍ. ກໍຮ້າຍຄຽດກັນງ່າຍເນາະ. ແມ່ນ. ເອົາຜູ້ບາງຄົນບໍ່ໄດ້ສູບຢາ ໃຄແນ່ແບບເອົາຜູ້ໄປສູບຢານະ ເຮົາຫາເງິນບໍ່ໄດ້ໃຫ້ເຂົາ ເຂົາກໍຕິ. ແມ່ນ. ແບບບາງເທື່ອກໍຖືກຕີນເຂົາ ບາງເທື່ອກໍຖືກເຂົາເຕະໃສ່ກໍບໍ່ຮູ້ຄືກັນແຫຼະ ອັນນີ້. ອັນນີ້ກໍແມ່ນເນາະ ເພາະວ່າສ່ວນຫຼາຍກໍຄືເດັກນ້ອຍໄວລຸ້ນ ທີ່ໄວລຸ້ນເນາະ ເວົ້າງ່າຍເນາະ. ໂດຍ. ເຫັນແຕ່ລະບາງຄົນຫັ້ນນະ ຜູ້ກໍເອົານະ ບໍ່ເຫັນຊິດີອີ່ສັງ ເອົາຄົນໄວລຸ້ນຫັ້ນນະ ຖືກກໍຕີຄູ່ມື້ ຖືກກໍດ່າຄູ່ມື້. ອັນທີ່ຂ້ອຍຫັ້ນນະ ຂ້ອຍເອົາຜົວຂ້ອຍນີ້ 2-3 ປີນີ້ ກໍລາວບໍ່ເຄີຍຕີ ລາວບໍ່ເຄີຍດ່າ ຂ້ອຍຊິໄປໃສລາວກໍຕາມໃຈໃຫ້ຂ້ອຍໄປ. ໂດຍ. ນີ້ແຫຼະພີ່ນ້ອງ ເຫດຜົນທີ່ວ່າຕົກລົງປົງໃຈ ກໍຄືຈິດໃຈນ້ອງເພິ່ນມັກຕັ້ງແຕ່ເລີ່ມເປັນຜູ້ສາວເນາະ. ແມ່ນ. ເລີ່ມເປັນຜູ້ສາວວ່າມັກຜູ້ເຖົ້າຫັ້ນນະ ເນາະ. ທີ່ຜ່ານມາອັນກໍມີໄວລຸ້ນມາຈີບຢູ່ ແຕ່ທາງເຈົ້າບໍ່ມັກເນາະນ້ອງລະ. ແມ່ນ. ມີຢູ່ແຕ່ບໍ່ມັກ. ເພິ່ນກໍເລີຍຄົ້ນຄວ້າຮູ້ໃນຈິດໃຈຕົວເອງວ່າມັກຜູ້ເຖົ້າ ເພິ່ນວ່າ ພີ່ນ້ອງເອີຍເນາະ. ເອົ້າ ຄຳຕອບກໍຈະແຈ້ງບາດນີ້. ໂດຍ. ແລ້ວເນາະ ເພິ່ນຂຽນມາບອກບ່າວບຸນ ໃຫ້ມາບອກ ແນະນຳບອກບັນດານ້ອງເພິ່ນໃຫ້ປະສາ ເພິ່ນວ່າ. ເອົ້າ ພີ່ນ້ອງເອີຍເນາະ ຂ້ອຍກໍອຸກໃຈຄືກັນແຫຼະ ຂ້ອຍກໍມາຖາມນ້ອງເພິ່ນນະ ພີ່ນ້ອງເອີຍ. ໂດຍ. ເນາະ ອັນນີ້ຄືບ່າວບຸນບໍ່ໄດ້ມາວ່າໃຫ້ເຈົ້າປະກັນເດີ. ແມ່ນ. ອັນນີ້ຄືບ່າວບຸນມາໃຫ້ເຈົ້າເບິ່ງນີ້ຄືອ່ານເບິ່ງເນາະ ເພາະວ່າບ່າວບຸນກໍຍັງບໍ່ໄດ້ຈັກກັບບຸກຄົນທີ່ວ່າເພິ່ນ ອັນນີ້ເຂົາໃຫ້ປະ ຂະໜາດເຂົາບໍ່ໃຫ້ປະ ເຮົາກໍຊິປະບໍ່ໄດ້. ໂດຍ. ເພາະວ່າເຮົາກໍເອົາໃຈພໍ່ແມ່ເຮົານຳ ເຮົາກໍຢ້ານພໍ່ແມ່ເຮົາທຸກ. ຄືວ່າແບບແຕ່ເກົ່າຫັ້ນນະ ມີຜູ້ບ່າວຜູ້ໜຶ່ງເນາະ. ໂດຍ. ຈັກບ້ານໃດເຮົາລືມລະ ລາວມາລົມຂ້ອຍ ແລ້ວລາວຢູ່ເຮືອນຂ້ອຍສອງມື້. ແລ້ວລາວຈັກຜິດອີ່ຫຍັງກັບຂ້ອຍ ຂ້ອຍກໍບໍ່ຮູ້ຄືກັນ. ລາວກໍແບບ ລາວຮ້າຍຂ້ອຍ ປັນລາວມາຂໍ ແລ້ວປັນລາວມາແຕ່ງ ແລ້ວລາວຈະຕີຂ້ອຍ. ພໍ່ແມ່ຂ້ອຍກໍເລີຍເວົ້າໃສ່ຂ້ອຍວ່າ ເອົ້າ ບໍ່ເປັນຫຍັງ ລາວບໍ່ໄດ້ໄປຂໍ ບໍ່ໄດ້ໄປແຕ່ງເຈົ້າ ມັນຫຍັງຜິດກັນຊ່ຳນີ້ ລາວຄືຢາກຕີເຈົ້າ. ຂ້ອຍກໍບໍ່ຮູ້ຄືກັນວ່າເຫດຜົນມັນ ຈັກລາວຮ້າຍຫຍັງ ຂ້ອຍກໍບໍ່ຮູ້. ຕັ້ງຂ້ອຍແບບ ລາວຢູ່ເທິງເຮືອນ ຂ້ອຍລົງໄປຫຼິ້ນຢູ່ກອງລ່າງ ພໍດີວ່າອ້າຍຂ້ອຍມາເນາະ ອ້າຍລູກນ້າສາວ ລາວມາຢອກຂ້ອຍ ລາວຄິດວ່າຜູ້ບ່າວຂ້ອຍ ຫຶງ ຫຶງ. ນັ້ນແຫຼະ ເຫດຜົນມັນຫັ້ນນະ. ໂດຍ. ລາວຮ້າຍຂ້ອຍ. ຄົນນັ້ນຍັງຢູ່ໃນປານນີ້ ຊຸມອ້າຍເຂົ້າມານີ້ກໍຄືຊິຢາກຮ້າຍແລ້ວນີ້ເນາະ. ແມ່ນ. ນັ້ນແຫຼະເນາະ. ແບບອ້າຍຂ້ອຍຮູ້ ກໍອ້າຍຂ້ອຍເລີຍບອກໃຫ້ຂ້ອຍບໍ່ຕ້ອງລົມນຳເຂົາ. ຂ້ອຍກໍເລີຍຕັດສິນໃຈ ຂ້ອຍບໍ່ຢາກລົມນຳເຂົາ ຂ້ອຍກໍເລີຍບລັອກຖິ້ມເຟສລາວຫັ້ນນະ. ລາວມາຫາຂ້ອຍຢູ່ເຮືອນ ລາວວ່າ ເປັນຫຍັງເຈົ້າຄືບລັອກຖິ້ມເຟສຂ້ອຍ ທັງທີ່ຂ້ອຍບໍ່ໄດ້ເຮັດຫຍັງຜິດເຈົ້າ ໃນນັ້ນເຂົາກໍເວົ້າ. ຂ້ອຍວ່າ ເຈົ້າວ່າບໍ່ໄດ້ເຮັດຜິດ ແຕ່ມື້ນັ້ນຫັ້ນນະ ເຈົ້າຜິດກັນກັບຂ້ອຍ ທັງທີ່ເຮົາຫາກະຮູ້ຈັກມື້ດຽວ ເຈົ້າກໍຍັງຢາກຕີຂ້ອຍ. ໂອ້ ຄືທັນໄດ້ຍັງດົນຊ້ຳ ແຄ່ສອງມື້ ມື້ດຽວ. ແມ່ນ. ໂອ້ ໂຫດຮ້າຍອີ່ຫຼີນີ້ເນາະ. ເນາະ ກໍເລີຍ ອັນນັ້ນແຫຼະ ເຮົາຈຶ່ງຕັດສິນໃຈ ຕັດສິນໃຈປ່ອຍວາງ ເກີດ ຊາດນີ້ບໍ່ຢາກໄດ້ຮອດຜົວໄວລຸ້ນຫັ້ນນະ ຢາກໄດ້ແຕ່ຜົວເຖົ້າ. ແຕ່ເພິ່ນຍັງບໍ່ທັນຕີເນາະ. ເພາະວ່າຍ້ອນຫຍັງ ແບບເຮົາເອົາຄົນເຖົ້າຫັ້ນນະ ມັນສະບາຍໃຈເຮົາ ບໍ່ວ່າແຕ່ໃຈເຮົາ ໃຈພໍ່ແມ່ເຮົາກະສະບາຍຄືໃຈເຮົາຄືກັນ. ລາວບໍ່ໄດ້ທຸກອີກຍ້ອນເຮົາ ເຮົາຢາກກິນອີ່ຫຍັງເຮົາກະຫາກິນໄດ້. ໂດຍ. ແບບຄືເຮົາເອົາຜົວໄວລຸ້ນຫັ້ນນະ ຊິຕາຍແຕ່ຫາກິນໃຫ້ເຂົາກິນ ບາງມື້ກະເຮົາກິນ ບາງມື້ກະເຮົາບໍ່ໄດ້ກິນເຂົ້າຫັ້ນນະ. ກະເຮົາເຮັດສ່ຳນັ້ນແລ້ວກະຍັງບໍ່ໄດ້ຖືກໃຈເພິ່ນອີກ ຍັງເພິ່ນຮ້າຍອີກ. ມີເຫດຜົນນະ. ໂດຍ. ເຮົາຕາມທີ່ເຄສທີ່ວ່າເຮົາໄປພໍ້ມາກະສ່ວນຫຼາຍມີແຕ່ເມຍເນາະ. ໂດຍ. ເປັນ ຫາໃຫ້ກິນ ແລ້ວກະ ໂດຍ ຫຼັກໆເລີຍກະຕິດຢາ. ໂດຍ. ແມ່ນ. ຕິດຢາ ທີ່ວ່າຜ່ານມານີ້ກະຫຼາຍນະເນາະ. ເພາະວ່າຄົນທາງບ້ານເພິ່ນ ຜູ້ຊາຍຊິເປັນໃຫຍ່ເນາະ. ສ່ວນຫຼາຍນີ້ ແມ່ນບໍ່ນ້ອງລະ? ໃຫຍ່ເນາະ. ແມ່ນ. ແຕ່ວ່າທາງພໍ່ຕູ້ລາວບໍ່ແມ່ນຄົນລາວເທິງເດ້. ໂດຍ ເພິ່ນເປັນຄົນທາງລາວໃຕ້ ທາງສາລະວັນ ພີ່ນ້ອງເອີຍເນາະ. ສາລະວັນ ແລ້ວກະລາວເປັນຜູ້ໃຫຍ່ພຽງພໍ. ໂດຍ. ເນາະ ລາວກະເປັນນາຍທະຫານເນາະ ຄວາມຮັບຜິດຊອບລາວຫຼາຍ. ກໍຄືອັນ ປຽບທຽບງ່າຍ ເພິ່ນກໍຊິຖືແບບຄືທາງເຮົາເນາະ ບໍ່ມີໃຜເປັນໃຫຍ່ ມີແຕ່ສິດເທົ່າທຽມກັນ ພີ່ນ້ອງເອີຍເນາະ. ໂດຍ. ມັນມີຈຸດຢູ່ ພີ່ນ້ອງເອີຍເນາະ ໂດຍ ທີ່ວ່ານ້ອງເພິ່ນເລືອກຕັດສິນໃຈເອົາກັບພໍ່ຕູ້ນີ້ເນາະ ຄືເຖິງແມ້ວ່າບໍ່ມີພໍ່ຕູ້ ບໍ່ໄດ້ເອົາກັບພໍ່ຕູ້ ກໍເອົາຜົວເຖົ້າຄືເກົ່າເນາະ. ແມ່ນ. ໂດຍ ໂດຍ. ໂດຍ ໂດຍ. ເອົາ ຮູ້ເຫດຜົນແລ້ວລະ ພີ່ນ້ອງເອີຍ ບາດນີ້ເນາະ. ເອົາ ກໍບໍ່ໃຫ້ຮ້າຍ ບໍ່ໃຫ້ຄຽດບ່າວເດີ. ໂດຍ. ອັນນີ້ຄືບ່າວກະມາຖາມເນາະ ເພິ່ນມາຖາມ. ເຮົາກະຢາກຊິຕອບເພິ່ນແນວໃດຄືກັນເນາະ. ກະເລີຍອັນ ເຂົ້າມາຖາມ ອັນນີ້ ຄວາມຈິງຈາກປາກນ້ອງເພິ່ນເລີຍຊະ ແຕ່ ໜ້ອຍເນາະ. ບ່າວບຸນກະຄິດຢູ່ແລ້ວເນາະ ມັນເປັນສິດຂອງນ້ອງເພິ່ນ. ໂດຍ. ຊິໄປແນະນຳ ຫຼືວ່າມາບອກໃຫ້ນ້ອງເພິ່ນປະກັນ ມັນເປັນບໍ່ໄດ້. ໂດຍ. ພີ່ນ້ອງເນາະ ມັນກະຄວາມຮັກຄວາມມັກຂອງສ່ວນໂຕຂອງລາວເນາະ. ຄືອັນນ້ອງເພິ່ນນີ້ເປັນຄວາມຄິດໄວລຸ້ນສະໄໝໃໝ່ຫັ້ນນະ ແຕ່ວ່າທາງບ້ານເພິ່ນນີ້ຍັງຖືຮີດຄອງແບບວ່າຜູ້ເຖົ້າຜູ້ແກ່ຢູ່ຫັ້ນນະເນາະ. ໂດຍ. ນ້ອງເພິ່ນກໍເລີຍເລືອກທາງທີ່ແບບວ່າ ເອົ້າ ຜູ້ເຖົ້າຊະ ຜູ້ເຖົ້າຄືຊິຮູ້ຈັກຄວາມກວ່າໄວລຸ້ນຊີ້ນະ ພີ່ນ້ອງເນາະ. ຮູ້ຈັກຄວາມດີແລ້ວ ລາວໄປຫາກິນ. ໂດຍ. ຖ້າວ່າໄວລຸ້ນນີ້ ຜູ້ໃດໄປ ປຫາຫຼິ້ນນະ. ແມ່ນ ເນາະ. ໄປຫາຫຼິ້ນບໍ່ວ່າ ແຖມຈະຢູ່ເຮືອນກະໜຶ້ງເຂົ້າກະບໍ່ໄດ້ໜຶ້ງຊອຍ ນ້ຳກະບໍ່ໄດ້ຕັກ ຟືນກະບໍ່ໄດ້ໄປເອົາຊອຍ ຕາຍແຕ່ນອນ. ມີແຕ່ເມຍເຮັດຢ່າງດຽວເລີຍ. ແມ່ນ ຕື່ນເຊົ້າມາກະໃຫ້ເມຍແຕ່ງພາເຂົ້າອີກ ແຕ່ງພາເຂົ້າບໍ່ທັນກະຮ້າຍອີກ. ເຕະອີກເນາະ ຕີອີກນີ້ເດ້. ເຮົາບໍ່ຮູ້ເນາະ ຄົນຢູ່ບ້ານເຮົາຮູ້ອ້າຍເຮົານະ ລາວຕິດຢາ. ອັນນີ້ເວົ້າປຽບທຽບກັບຄົນໃກ້ໆເລີຍເນາະ. ແມ່ນ. ໂດຍທີ່ວ່າເພິ່ນເຫັນມາ ພີ່ນ້ອງເນາະ. ແຕ່ງພາເຂົ້າບໍ່ທັນຮ້າຍ ແຕ່ລາວບໍ່ເຄີຍຕີ ຕັ້ງແຕ່ເອົາກັນລາວບໍ່ເຄີຍຕີ ມີແຕ່ລາວຮ້າຍ. ໂດຍ. ເຮົາເບິ່ງໄປເບິ່ງມາ ເຮົາກະຄິດໃນໃຈ ເຮົາກະວ່າ ເອົາຄົນໄວລຸ້ນກະຄືຊິແມ່ນແນວນີ້ຄືກັນແຫຼະ. ມັນບໍ່ຕ່າງຈາກຄົນເຮົານີ້. ເນາະ ນ້ອງເພິ່ນຍັງຖືວ່າແນມມອງໂລກໃນການໄກ ພີ່ນ້ອງເນາະ. ນ້ອງເພິ່ນຖືວ່າແນມເຜື່ອໄວ້ຫັ້ນນະເນາະ. ໂດຍ ຈະແຈ້ງຢູ່ເດີເນາະ. ໂດຍ ຢ່າໄປແນະນຳເພິ່ນອີກໄດ໋ເນາະ ເຮັດໃດກໍເນາະ ຄວາມຄິດຄົນເຮົາມັນບໍ່ຄືກັນເນາະ. ໂດຍ. ຢ່າເວົ້າເດ້ ໃຫ້ເພິ່ນປະລູກປະຜົວ ເຖົ້າກັບຜົວເພິ່ນ ນ້ອຍກັບເມຍເພິ່ນ ພີ່ນ້ອງເອີຍເນາະ. ໃຫ້ເພິ່ນປະກັນເປັນບໍ່ໄດ້. ເຖົ້າກັບຜົວເຮົາເນາະ ຮູ້ແລ້ວວ່າມັນເຖົ້າ ແຕ່ເຮົາມັກ ເນາະ ຊິເຮັດແນວໃດ ຈິດໃຈເຮົາມັກເນາະ. ແມ່ນ ຈິດໃຈເຮົາມັກ ຄືແບບທາງພໍ່ແມ່ເຮົາ ເຂົາກໍບໍ່ໃຫ້ເອົາ ແຕ່ແນວໃດໃຈເຮົາມັກ ເຂົາກໍຫ້າມບໍ່ໄດ້ ເຂົາກໍໃຫ້ເອົາ. ໂດຍ ທີແລກນີ້ທາງພໍ່ແມ່ນີ້ກໍວ່າບໍ່ໃຫ້ເອົາເນາະ. ບໍ່ໃຫ້ເອົາ. ລຸງປູ່ກໍບໍ່ໃຫ້ເອົາ ເພາະວ່າຍ້ອນຫຍັງ ແບບຢ້ານແບບ ຄືແບບໃນໃຈຂ້ອຍນະ ຢ້ານຂ້ອຍລັງອາຍໝູ່ຫັ້ນນະ. ຢ້ານອາຍແບບວ່າໝູ່ຄູ່ ແມ່ນ ຊາວບ້ານຊາວຊ່ອງຊີ້ເນາະ. ແມ່ນ ຜູ້ໃດກໍເວົ້າວ່າ ເປັນສາວຄືໝູ່ຄືກັນ ແຕ່ເຮັດແນວໃດແບບເອົາຜົວເຖົ້າອີກ ບໍ່ຄິດຊິລັງອາຍຄົນແຖວບ້ານແຖວເມືອງແດ່ບໍ່? ເຮົາກໍບໍ່ໄດ້ສົນນຳເຂົາ. ເຮົາກໍໃຈເຮົາມັກ. ໂດຍ. ເຮົາກໍ ເຂົາເວົ້າອີ່ຫຍັງກໍຢ່າ ເຮົາບໍ່ໄດ້ແຄເຂົາ. ໂດຍ ເຮົາບໍ່ໄດ້ແຄຄຳຄົນເນາະ. ແມ່ນ. ເອົາເນາະ ເອົາຊະພີ່ນ້ອງ ດຽວມື້ໜ້າມື້ໃນມາພໍ້ພໍ່ຕູ້ ດຽວເວົ້າຄຸຍນຳພໍ່ຕູ້ພີ່ນ້ອງ. ໂດຍ ເນາະ ມ່ວນໄດ້ເວົ້ານຳລາວ ໂອ້ ໄຫຼລຸໄຫຼລ່ວງ ຈັກລາວຊິໄດ້ງູສິງມາກິນຫຼືບໍ່ມື້ນີ້ພີ່ນ້ອງເອີຍ. ແຊບໄດ໋ຕົ້ມງູສິງນີ້ ບໍ່ໄດ້ກິນແຕ່ເຫິງເລີຍ. ທາງຂ້ອຍບໍ່ເຄີຍກິນເດ້ຂ້ອຍ. ຮະ? ຂ້ອຍບໍ່ເຄີຍກິນງູ. ກິນບໍ່? ບໍ່. ໂອ້ ແຊບເລີຍຕະກີ້ເນາະ. ອຽນກໍເຄີຍກິນເທື່ອດຽວ ອຽນກໍໄດ້ ແຕ່ອຽນນີ້ບໍ່ກິນ ອຽນ. ຈະບໍ່ຄືກັນແທ້ນີ້ເນາະ. ໄດ້ອຽນເນາະ. ເອົາຊະ ເອົາເງິນໄວ້ໃຫ້ອີ່ຫຼ້າ ພໍໄດ້ຊື້ ບັດເຕີມເງິນບໍ່? ໄດ້ຢູ່ໄດ້ກິນເດີ ໃຫ້ພໍ່ຕູ້ ບາງເທື່ອລາວບໍ່ໄດ້ງູສິງເດ້ຊະເນາະ. ມາກໍເຊີໄພລາວເນາະ. ພໍໄດ້ໄປຊື້ໄຂ່ໃຫ້ຫຼ້າເດີເນາະ. ໂດຍ. ໂດຍ ໂດຍ ພໍໄດ້ຊື້ໄຂ່ຕົ້ມ. ໂດຍ ເນາະ. ຈັ່ງໃດຊະພີ່ນ້ອງເອີຍ. ນີ້ແຫຼະ ນ້ຳເຢັນໆເດີ ກັບເອັມຮ້ອຍເດີ ໄວ້ໃຫ້ພໍ່ຕູ້ຊູກຳລັງ. ໂດຍ. ລາວມັກເດ້. ໂດຍ. ບ່າວອຸ່ນກໍເວົ້າຖືກໃຈພໍ່ຕູ້ແລ້ວນີ້. ໄປຊະເນາະ ມີແຕ່ສຳລັບມື້ນີ້ ບ່າວບຸນກໍຊິລ່ຳລາໄປພຽງສ່ຳນີ້ເດີ ຊະພີ່ນ້ອງ ພົບເຈີກັນໃໝ່ເນາະ. ດຽວມື້ໜ້າມື້ໃນກ່ອນ ພີ່ນ້ອງຈະມາຫຼິ້ນມາແອ່ວນຳພໍ່ຕູ້ເພິ່ນເນາະ. ໂດຍ ຕອນນີ້ກໍທາງນ້ອງເພິ່ນຢູ່ຜູ້ດຽວເນາະ ຈູດໄຮ່ ພໍດີທາງແມ່ລາວສັ່ງໃຫ້ຈູດ ຖ້າວ່າເພິ່ນບໍ່ສັ່ງກໍບໍ່ໄດ້ເຮັດເນາະ ເນາະ. ໂດຍ. ເພາະວ່າຍັງເຮັດກັບພໍ່ກັບແມ່ເດ້ ເພິ່ນສັ່ງເຮົາກໍເຮັດ ຖ້າວ່າເຮົາຈະດື້ເພິ່ນກໍບໍ່ໄດ້ເດ້ ມັນເປັນແນວນີ້ເນາະ. ໂດຍ. ໄປ ສຳລັບມື້ນີ້ໄປກ່ອນ ພົບເຈີກັນໃໝ່ພີ່ນ້ອງເອີຍ. ຂອບຄຸນຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີເດີ. ໂດຍ ໄປ ສະບາຍດີເຈົ້າ. ຮ້ອນຫຼາຍ ຮ້ອນຫຼາຍ.